ວັນທີ 25 ເດືອນພະຈິກນີ້, ທ່ານ ນາງ ມີ ອຸດທະພອນ ຫົວໜ້າພະແນກກົງຈັກການຈັດຕັ້ງພັກ ຄະນະຈັດຕັ້ງສູນກາງພັກ ພ້ອມຄະນະ ໄດ້ນຳເອົາເຄື່ອງບໍລິໂພກມາຊຸກຍູ້ໃນກ້ອນກຳລັງສວນສະໜາມກອງພັນໃຫຍ່ 605 ກໍຄືກ້ອນກຳລັງສວນສະໜາມຂອງເຫຼົ່າຮົບປືນໃຫຍ່ໜ້າດິນ ທີ່ພວມຮັດແອບຝຶກຊ້ອມສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໂດຍຕາງໜ້າກ່າວຮັບຂອງສະຫາຍພັນເອກ ໄມສີ ມາວັນດີ ຫົວໜ້າການເມືອງກອງພັນໃຫຍ່ 605 ພ້ອມຄະນະ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີເຂົ້າກ່ອງ, ໝີ່, ເຄື່ອງດື່ມຊູກຳລັງ ແລະ ກະຕ່າຂອງຂວັນ ລວມມູນຄ່າ 6 ລ້ານກີບ. ຈຸດປະສົງເພື່ອເປັນການປະກອບສ່ວນຊຸກຍູ້ ແລະ ໃຫ້ກຳລັງໃຈພະນັກງານນັກຮົບໃນກ້ອນກຳລັງສວນສະໜາມ ສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໃຫ້ມີຄວາມກະຕືລືລົ້ນ, ອົດທົນຜ່ານຜ່າຄວາມຫຍຸ້ງຍາກ ຕະຫຼອດໄລຍະຂອງການຝຶກແອບ ເພື່ອຮັບປະກັນໃຫ້ແກ່ການເຂົ້າຮ່ວມເດີນສວນສະໜາມໃຫ້ມີຄວາມເປັນເອກະພາບ, ຄ່ອງແຄ້ວ, ງົດງາມ ແລະ ໄດ້ຮັບໝາກຜົນສູງ. ໂອກາດນີ້ ສະຫາຍພັນເອກ ໄມສີ ມາວັນດີ ໄດ້ຕາງໜ້າໃຫ້ຄະນະພັກຄະນະບັນຊາ ກໍຄືກ້ອນກຳລັງສວນສະໜາມກອງພັນໃຫຍ່ 605 ໄດ້ກ່າວສະແດງຄວາມຂອບໃຈຕໍ່ຄະນະດັ່ງກ່າວ ທີ່ເຫັນໄດ້ເຖິງຄວາມໝາຍຄວາມສຳຄັນຂອງວຽກງານຮັດແອບຝຶກຊ້ອມສວນສະໜາມ ສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ພ້ອມດຽວກັນນີ້, ທ່ານ ນາງ ມີ ອຸດທະພອນ ໄດ້ຕາງໜ້າໃຫ້ຄະນະມີຄຳເຫັນ ແລະ ອວຍພອນໄຊອັນປະເສີດໃຫ້ຄະນະພັກຄະນະບັນຊາ, ຄະນະຮັບຜິດຊອບພາກສະໜາມ, ຄະນະຮັບຜິດຊອບກ້ອນສວນສະໜາມ ແລະ ອ້າຍນ້ອງກຳລັງກ້ອນສວນສະໜາມ ຈົ່ງມີສຸຂະພາບແຂງແຮງ, ສືບຕໍ່ຍົກສູງຄວາມຮັບຜິດຊອບການເມືອງ, ປະກອບສ່ວນສະເຫຼີມສະຫຼອງວັນສຳຄັນຂອງຊາດໃນຄັ້ງນີ້ ແລະ ພ້ອມກັນເຮັດສຳເລັດໜ້າທີ່ຕາມການຈັດຕັ້ງມອບໝາຍໃຫ້.